ສະບາຍດີ, ມາພົບກັນອີກແລ້ວກັບຊ່ອງຢູທູບເນດມືຄີບອດ. ມື້ນີ້ຈະພາທຸກທ່ານໄປທ່ຽວແຂວງໄຊຍະບູລີ ເມືອງທົ່ງມີໄຊເນາະ, ໄປເບິ່ງບຸນບັ້ງໄຟ ເຊິ່ງເປັນບຸນຈູດຖວາຍທ່ານນາງສາມຜິວເນາະ, ເຊິ່ງເປັນຮີດຄອງປະເພນີອັນດີງາມຂອງແຂວງໄຊຍະບູລີ ເມືອງທົ່ງມີໄຊເດີ. ຕອນນີ້ພວກເຮົາກໍເດີນທາງມາຮອດຂົວປາກລາຍແລ້ວ. ມື້ນີ້ກໍຖືວ່າມານຳລົດສ່ວນຕົວຂອງເພິ່ນເນາະ, ເຮົາກໍໄດ້ນັ່ງຫຼັງ, ກໍຖືເປັນການຊົມບັນຍາກາດສົດໄປນຳທາງເລີຍ. ສຳລັບບຸນບັ້ງໄຟປີນີ້ແມ່ນເພິ່ນຈັດຂຶ້ນວັນທີ 23 ເດືອນ 4 ເຊິ່ງຈະເປັນມື້ສຸດທ້າຍຂອງການຫຼິ້ນປີໃໝ່ລາວທາງແຂວງໄຊຍະບູລີເນາະ, ເພາະວ່າແຂວງໄຊຍະບູລີເພິ່ນຈະຫຼິ້ນປີໃໝ່ 9 ມື້. ບັນຍາກາດໂຄດດີເລີຍ. ນັ່ງລົດບໍ່ດົນເນາະ, ປະມານ 3 ຊົ່ວໂມງປາຍ ກະເດີນທາງມາຮອດເມືອງທົ່ງມີໄຊ ແຂວງໄຊຍະບູລີແລ້ວ. ສຳລັບມື້ນີ້ພັກຜ່ອນກ່ອນ, ມື້ອື່ນຈຶ່ງໄປເບິ່ງບຸນບັ້ງໄຟນຳກັນເດີ. ວ້າວ, ກຽມຕົວອອກເດີນທາງ. ວ້າວ, ຂີ່ລົດໄຖ ບໍ່ໄດ້ຂີ່ດົນແລ້ວ. ອັນນີ້ບັ້ງໄຟ. ມາຮອດວັດແລ້ວ, ແຕ່ຍັງບໍ່ທັນແມ່ນບ່ອນຈູດບັ້ງໄຟເທື່ອເດີ, ເພາະວ່າບ່ອນຈູດບັ້ງໄຟຈະແມ່ນຢູ່ທາດເນາະ, ເຊິ່ງຈະຂຶ້ນໄປຕື່ມອີກ. ອັນນີ້ເປັນບັ້ງໄຟເຮົາເນາະ, ບັ້ງໄຟເຮົາໃຫ້ນ້າເຂີຍເພິ່ນຈັບໄປໃຫ້ເນາະ. ຖືວ່າເປັນບັ້ງໃຫຍ່ເນາະ, ສັ່ງບັ້ງໃຫຍ່ທີ່ສຸດ, ແຕ່ວ່າເສຍດາຍບໍ່ໄດ້ແບບປະດັບປະດາບັ້ງໄຟໃຫ້ງາມຄືບັ້ງໄຟຄົນອື່ນ, ເພາະວ່າພວກເຮົາມາຊ້າ ກໍເລີຍໄດ້ປະມານນີ້ເນາະ. ອັນນີ້ແມ່ນບັ້ງໄຟຂອງຄົນອື່ນທີ່ເຂົາເຈົ້າເອົາມາ, ກໍຖືວ່າງາມຫຼາຍເນາະ. ປີໜ້າເຮົາຈະແບບງາມໆເລີຍ ໃຫ້ສົມກັບທີ່ແບບຕັ້ງໃຈມາເລີຍ. ນີ້ເປັນບ່ອນຖວາຍບັ້ງໄຟ. ກ່ອນຈະຈູດບັ້ງໄຟ ເຮົາຕ້ອງຖວາຍເປັນພຸດທະບູຊາກ່ອນ. ຫຼັງຈາກຖວາຍບັ້ງໄຟແລ້ວ ແລ້ວກະກຽມໄປຈູດແລ້ວບາດນີ້ນະ. ອັນນີ້ກະແມ່ນບັນຍາກາດທາງໜ້າງານເນາະ, ຖືວ່າຈັດແບບອະລັງການ. ຢູ່ທາງໃນກະເລີ່ມຈູດແລ້ວບາດນີ້, ຈວດຈາດຢູ່ຫັ້ນລະ. ອັນນີ້ແມ່ນບັ້ງໄຟເຮົາ. ໂອ້ ຍາວຂະໜາດ, ແຕ່ວ່າບໍ່ໄດ້ປະດັບເນາະ. ເຮົາມາຊ້າເດ້. ນ້າເຂີຍເພິ່ນເອົາໄປໃຫ້. ເລີ່ມເຂົ້າໄປໃກ້ຊິຮອດງານເທົ່າໃດແຮງມ່ວນບາດນີ້. ບ້ານບຸນຊ່ວງເຮືອຢູ່ທ່າວັດຈັນ. ການຈູດບັ້ງໄຟເນາະ ກະຊິມີອາສາສະໝັກໄປຈູດ. ຄັນແມ່ນໃຜຈູດ ກະຕ້ອງໄດ້ຈູດຮອດ 3 ປີເນາະ. ຄັນບໍ່ຮອດ 3 ປີແລ້ວແມ່ນກະຊິມີແນວຂຶ້ນໄປເນາະ. ຕອນນີ້ບໍ່ເຊື່ອກະຢ່າລົບຫຼູ່ເດີເນາະ. ໃກ້ຊິຮອດງານແລ້ວຕອນນີ້. ເອົາຕີອີກບາດໜຶ່ງ ເອີ. ກຳລັງຊິເຂົ້າວັດແລ້ວ. ໂອ້ ສຽງຈວດບັ້ງໄຟ. ອັນນີ້ຈະເປັນບ່ອນເພິ່ນປັກດອກໄມ້ເນາະ. ເພິ່ນປັກດອກໄມ້ງາມໃຫ້. ເອີ ໃຫ້ເພິ່ນປັກດອກໄມ້ແດ່ເນາະ. ບັນດານັກຄວັນນັກຫຼິ້ນ ນັກຫຼິ້ນດຳທັງຫຼາຍ ຂໍໃຫ້ມັນຫ່າງກັນໜ້ອຍໜຶ່ງ. ວ້າວ. ບຸກຄົນໃດທີ່ວ່າຂາດສະຕິ ບຸກຄົນທີ່ວ່າໄປທີ 19 ໄປທີ 19 ຈະເປັນ 9 9. ພະແນກຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ. ວ້າວ ບັ້ງໄຟຫຼາຍ ໂຄດຫຼາຍເລີຍ. ຫຼາຍ ຫຼາຍ ຫຼາຍ. ພະແນກຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໃຫ້ກຽດ. ໂອ້ ກອງຈົນພຸ້ນເລີຍ. ກໍມີແຕ່ບັ້ງງາມໆ. ສາທຸ ສາທຸເດີ ລູກຫຼານໄດ້ມາຮອດມາເຖິງແລ້ວ. ເດ້ ສາທຸ ເພິ່ນເອົາບັ້ງໄຟໄປ. ໄດ້ບ່ອນນີ້ແຫຼະ ບ່ອນຖວາຍນາງສາວຜິວ. ໄດ້ເວລາແລ້ວ ມາເລີ່ມເຊັດເລີຍ. ວ້າວ. ນ້ອຍ ນ້ອຍ ມາກາບແມ່ລູກ. ຍັບເຂົ້າໄປແລ້ວກໍປົດເກີບນະ. ນີ້ກໍເອົາມອບ ກໍແມ່ນພະແນກຂ່າວ ວັດທະນະທຳ ແລະ ທ່ອງທ່ຽວ. ບ່ອນນີ້ເປັນບ່ອນເພິ່ນຖວາຍໄຟໃຫ້ນາງສາວຜິວເນາະ. ໂອເຄ ໃນງານຄັ້ງນີ້ກໍ 2 ລ້ານກີບ. ຖືວ່າບໍ່ທຳມະດາ. ມີຫຼາຍຄົນມາຖວາຍ. ນີ້ກໍເປັນສັດທາປັດໄຈເພິ່ນເນາະ. ເຮົາກໍຊິປ້ອນ ພໍດີມີເງິນໜ້ອຍຢູ່ 20 ພັນ. ໂອເຄ ປ້ອນຢູ່ໃສນະ? ໂອເຄ ຕູ້ບໍລິຈາກ. ໄປເມື່ອກີ້ນີ້ເນາະ ການສະແດງຄວາມຂອບອົກຂອບໃຈເປັນຢ່າງຍິ່ງ. ຖືວ່າຍິ່ງໃຫຍ່ອະລັງການເນາະ. ສູງພຸ້ນເດີ ເຈົ້ານາຍສົມຜິວ ໄປ. ໂອ້ ຫຼາຍ. ແລ້ວກໍຕາງໜ້າທາງອົງການປົກຄອງເມືອງ ກໍບໍ່ມີສິ່ງໃດກໍ ທາງເບື້ອງນີ້ກໍຈະເປັນບັ້ງໄຟທີ່ເພິ່ນກຽມເອົາມາຈູດເນາະ. ຖືວ່າ ໂອ້ ສັດທາຫຼາຍອີ່ຫຼີ. ຖືວ່າຫຼາຍເນາະ ບ່ອນຈູດບັ້ງໄຟ ຮ້ານຈູດບັ້ງໄຟ. ສຳລັບບ່ອນຈູດບັ້ງໄຟປີນີ້ ເພິ່ນເຮັດມີຫ້າຮ້ານເນາະ ແລ້ວກະບັ້ງໄຟລວມທັງໝົດແມ່ນ 6000 ກວ່າບັ້ງເນາະ. ປີກາຍນີ້ແມ່ນ 3000 ກວ່າ ແຕ່ປີນີ້ແມ່ນ 6000 ເນາະ ຫຼາຍຂຶ້ນທົບເຄິ່ງ. ທາງເບື້ອງນີ້ກະຊິມີວົງດົນຕີເນາະ ແລ້ວກະຄັນຜູ້ໃດມັກມ່ວນ ມັກເຕັ້ນ ມັກຟ້ອນ ຫຼັງຈາກເບິ່ງບັ້ງໄຟເມື່ອຍແລ້ວ ແລ້ວກະສາມາດເຂົ້າມາທາງວົງດົນຕີເພິ່ນໄດ້. ໂອ້ ຈົນຫົວດັບ. ໂອ້ ຂອບໃຈທີ່ທ່ານຕິດຕາມຮັບຊົມ. ຍັງບໍ່ທັນຈົບພຽງເທົ່ານີ້ເດີ, ຖ້າຕິດຕາມໃນວິດີໂອຕໍ່ໄປ. ຮັບຮອງວ່າຈະມ່ວນມັນກວ່ານີ້ແນ່ນອນ.